ສະບາຍດີ ຍິນດີຕ້ອນຮັບກັບມາສູ່ພື້ນຖານການຂຽນໂປຣແກຣມດ້ວຍພາສາ Python. ມື້ນີ້ກໍເຮົາຈະມາຕໍ່ກັບບົດທີ 7 ເນາະ, ເຮົາຈະຍັງຢູ່ກັບ if statement ເນາະ, ເຮົາຈະມາລົງເລິກອີກນິດໜຶ່ງກ່ຽວກັບ if ເນາະ. ໃນບົດນີ້ເຮົາຈະມາເວົ້າກ່ຽວກັບພວກນຳໃຊ້ໂລຈິກທາງຄະນິດສາດກັບ if ເຊິ່ງວ່າມັນຈະເປັນແນວໃດ ມາເບິ່ງກັນເນາະ. ໂດຍສະເພາະພວກໃຫຍ່ກວ່າ, ນ້ອຍກວ່າ, ໃຫຍ່ກວ່າ ຫຼື ເທົ່າກັບ, ນ້ອຍກວ່າ ຫຼື ເທົ່າກັບ ຫຼືວ່າບໍ່ເທົ່າກັບເນາະ, ເຮົາຈະມາຫຼິ້ນກັບພວກນີ້ໃນບົດນີ້. ແອດມິນຂໍລຶບຕົວນີ້ກ່ອນ. ໂອເຄ ເຫຼືອຕົວດຽວເນາະ. ໃນນີ້ສິ່ງທີ່ເຮົາໃຊ້ກໍຄືມີແຕ່ເທົ່າກັບ ແມ່ນບໍ່? sum number ເທົ່າກັບ 5 ຈຶ່ງຈະສະແດງ, ຖ້າບໍ່ເທົ່າກັບກໍຈະບໍ່ສະແດງເນາະ. ຄືນີ້ມັນຈະບໍ່ສະແດງຫຍັງອອກມາ ເພາະວ່າ sum number ເທົ່າກັບ 6 ມັນບໍ່ເທົ່າກັບ 5 ເນາະ, ມັນກໍເລີຍບໍ່ສະແດງ. ຖ້າວ່າເຮົາຢາກສະແດງເດ້ ແຕ່ວ່າເຮົາບໍ່ຢາກປ່ຽນຈຸດນີ້ ເຮົາກໍໃຊ້ ຖ້າວ່າ sum number ໃຫຍ່ກວ່າ 5 ໃຫ້ສະແດງ awesome ອອກມາ ເຫັນບໍ່? ກໍສະແດງ awesome ອອກມາ ເພາະວ່າເງື່ອນໄຂມັນຖືກຕ້ອງ ແມ່ນບໍ່? ຖ້າວ່າ sum number ໃຫຍ່ກວ່າ 5 ໂອເຄ ໃຫ້ສະແດງ print ໃຫ້ສະແດງ awesome ອອກມາ ເຊິ່ງວ່າ sum number ຂອງເຮົາມີຄ່າເທົ່າກັບ 6 ແນ່ນອນຢູ່ແລ້ວ ມັນໃຫຍ່ກວ່າ 5 ເນາະ, ມັນກໍສະແດງ awesome ອອກມາ. ນີ້ມັນມີຫຍັງແດ່? ມັນກໍຈະມີນ້ອຍກວ່າ ຖ້າເຮົາໃສ່ນ້ອຍກວ່າເດ້ ຖ້າວ່າ sum number ນ້ອຍກວ່າ 5 ຈຶ່ງຈະສະແດງອອກມາ. ນີ້ມັນກໍຈະບໍ່ສະແດງ ເພາະວ່າເງື່ອນໄຂບໍ່ເປັນຈິງເນາະ. ບາດນີ້ມັນມີໃຫຍ່ກວ່າ ຄືເຮົາເວົ້າກີ້ນີ້, ນ້ອຍກວ່າກີ້ນີ້ຄືກັນ, ແລ້ວກະມີໃຫຍ່ກວ່າ ຫຼື ເທົ່າກັບ. ຂໍລອງໃຊ້ຕົວນີ້ກ່ອນເນາະ. ປຶບ 6 ຖ້າວ່າ sum number ໃຫຍ່ກວ່າ 6 ເດ້ ມັນຈະສະແດງບໍ່? ເພາະວ່າ sum number ກໍເທົ່າກັບ 6 ເດ້. ຖ້າວ່າ sum number ໃຫຍ່ກວ່າ 6 ຈະສະແດງບໍ່? ຜົນອອກມາກໍຄືບໍ່ສະແດງເນາະ. ຍ້ອນຫຍັງ? ຍ້ອນວ່າເງື່ອນໄຂມັນຕ້ອງການ sum number ຕ້ອງໃຫຍ່ກວ່າ 6 ແມ່ນບໍ່? ແຕ່ວ່າ sum number ເຮົາເທົ່າກັບ 6 6 ບໍ່ໃຫຍ່ກວ່າ 6 ຢູ່ແລ້ວ ແມ່ນບໍ່? ມັນເທົ່າກັນເດ້. ສະນັ້ນ ຖ້າເຮົາຢາກໃຫ້ມັນສະແດງເດ້ ເຮົາເຮັດແນວໃດ? ເຮົາກໍຕ້ອງໃຊ້ໃຫຍ່ກວ່າ ຫຼື ເທົ່າກັບເນາະ. ຈະໃຊ້ຕົວນີ້ ໃຫຍ່ກວ່າ ຫຼື ເທົ່າກັບ ກໍຈະຣັນອອກມາ ມັນກໍສະແດງ awesome ອອກມາແບບນີ້ເລີຍເນາະ. ນ້ອຍກວ່າ ຫຼື ເທົ່າກັບ ກໍຈະຂຽນແບບນີ້ ແມ່ນບໍ່? ຖ້າວ່າ sum number ເທົ່າກັບ 4 ເດ້ sum number ນ້ອຍກວ່າ ຫຼື ເທົ່າກັບ 6 ຈຶ່ງຈະສະແດງອອກມາ. ແນ່ນອນໃນນີ້ມັນເງື່ອນໄຂຖືກຕ້ອງເນາະ, ກໍສະແດງ awesome ອອກມາແບບນີ້. ຖ້າວ່າເປັນ 7 ກໍຈະບໍ່ສະແດງອອກມາ ເພາະວ່າເງື່ອນໄຂບໍ່ຖືກຕ້ອງເນາະ. ແລ້ວເປັນຫຍັງເຮົາຈຶ່ງຕ້ອງໃຊ້ພວກໃຫຍ່ກວ່າ, ນ້ອຍກວ່າ, ໃຫຍ່ກວ່າ, ເທົ່າກັບ ອັນນີ້ເນາະ? ເຮົາໃຊ້ໃນກໍລະນີໃດ? ຂໍຍົກຕົວຢ່າງແບບງ່າຍໆເນາະ, ກໍຄືເວລາເຮົາຂຽນເກມແມ່ນບໍ່? ເກມກໍຈະ ເວລາເຮົາຫຼິ້ນ ຖ້າວ່າເລືອດຂອງຕົວລະຄອນໝົດ ຫຼືວ່າເຮົາຂຽນໃນໂປຣແກຣມ ຖ້າວ່າເລືອດນ້ອຍກວ່າ ຫຼື ເທົ່າກັບ 0 ໃຫ້ຣີສະຕາດເກມໃໝ່ຈາກຈຸດເລີ່ມຕົ້ນ ອະຫຍັງປະມານນີ້ເນາະ. ນີ້ຄືເວລາເຮົາຂຽນເງື່ອນໄຂເນາະ, ເຮົາໄດ້ໃຊ້ປະໂຫຍດຫຼາຍຢ່າງຈາກ if ແລ້ວກະເງື່ອນໄຂພວກໂລຈິກພວກນີ້ເນາະ, ຖືວ່າສຳຄັນຫຼາຍໆ. ແລ້ວຫຼາຍຄົນອາດຈະເຄີຍໄດ້ຍິນພວກ and ພວກ and ພວກ or ຫຼືວ່າໃນພາສາອື່ນໆ ມັນຈະມີໃຊ້ຕົວນີ້ເນາະ ແມ່ນບໍ່? ເວລາເຮົາ ມັນຈະເປັນແບບການໃຊ້ if ແລ້ວກະໃຊ້ສອງຄ່າມາແທກ ກະຄື ຖ້າຍົກຕົວຢ່າງເນາະ and ຍົກຕົວຢ່າງ and ຖ້າເຮົາຢາກເຮັດ ສົມມຸດ log in ເນາະ log in ລະບົບ ກະຄື ຖ້າວ່າ username ຖືກຕ້ອງ ແລະ ແມ່ນບໍ່ ແລະ password ຖືກຕ້ອງ ແລ້ວກະສາມາດເຂົ້າ log in ໄດ້. ຖ້າວ່າບໍ່ຖືກຕ້ອງ ກະຂ້າມໄປວ່າ error log in ບໍ່ໄດ້ ປະມານນີ້ເນາະ. ຕົວນີ້ຈະເປັນສຳຄັນຫຼາຍ ກະຄືອັນ ເວລາເຮົາຮຽນ ມ.7 ບໍ ຫຼາຍຄົນອາດຈະເຄີຍເຫັນເນາະ ມ.7 ຫຼືວ່າປີ 1 ກໍຈະມີພວກຮຽນຖືກ ແລະ ຜິດ, ຖືກ ແລະ ຖືກເປັນຖືກ ຫຍັງແບບນີ້ ຖືກ ແລະ ຜິດເປັນຜິດ ແມ່ນບໍ່? ສະນັ້ນ ໃນແອນນີ້ເນາະ ຖືກກັບຖືກຈຶ່ງໄດ້ຖືກ. ສະນັ້ນ ທັງສອງຄ່າຈະຕ້ອງຖືກໝົດ ຈຶ່ງຈະສະແດງອອກມາ. ຂໍຍົກຕົວຢ່າງໃຫ້ເຫັນພາບເນາະ ຢ້ານອະທິບາຍແລ້ວແຮ່ງງົງ. ຍົກຕົວຢ່າງເວລາລັອກອິນຊະ username ອັນນີ້ແອດມິນຂໍໃສ່ Frank password ລາວແຮັກເກີ ຖ້າວ່າເນາະ ເນາະ ຖ້າວ່າ username ຂໍໃສ່ວົງເລັບເນາະ ເພາະວ່າເຮົາຈະໄດ້ໃຊ້ສອງຕົວປ່ຽນ. ຖ້າວ່າ username ເທົ່າກັບ Frank ຖ້າເປັນແອດມິນ ແລະ password ເທົ່າກັບ ລາວແຮັກເກີ ໃຫ້ສະແດງ welcome admin ອອກມາເນາະ. ໃນນີ້ເງື່ອນໄຂບໍ່ຖືກຕ້ອງກໍຄືບໍ່ຖືກແຕ່ username ເນາະ ເພາະວ່າ username ທີ່ກຳນົດມາເປັນ Frank ແຕ່ວ່າສິ່ງທີ່ລະບົບຢາກໄດ້ກໍຄື admin. ໂອ້ ເທົ່າສອງອັນເນາະ. ໂອເຄ ປຶບ ບໍ່ສະແດງຫຍັງອອກມາເນາະ ເພາະວ່າມັນຜິດ ເງື່ອນໄຂບໍ່ຖືກຕ້ອງ. ສະນັ້ນເງື່ອນໄຂທີ່ຖືກຕ້ອງຕ້ອງເປັນ ສຳລັບແອນຕ້ອງສອງເບື້ອງຕ້ອງຖືກໝົດເນາະ ກໍຄື username ກໍຕ້ອງເປັນຈິງ password ກໍຕ້ອງເປັນຈິງ ມັນຈຶ່ງສະແດງຄ່າທາງໃນ if ອອກມາໃຫ້ເນາະ. ບາດນີ້ແອດມິນລອງປ່ຽນເປັນແອດມິນ ນະ ກໍຈະ welcome admin ຫຍັງປະມານນີ້ເນາະ. ເຄລຍເນາະ ສຳລັບແອນກໍຈະປະມານນີ້. ບາດນີ້ເຮົາມາລອງ or ເດ້ sum number ຄືເກົ່າເນາະ ເທົ່າກັບ 6. ສຳລັບ or ແມ່ນເບື້ອງໃດເບື້ອງໜຶ່ງຖືກ ກໍຖືວ່າຖືກເນາະ. ຖືກຫຼືຜິດເທົ່າກັບຖືກ, ຜິດຫຼືຖືກກໍເທົ່າກັບຖືກເນາະ, ຖືກກັບຖືກກໍເທົ່າກັບຖືກ, ມີແຕ່ຜິດກັບຜິດຈຶ່ງຜິດເນາະ. Sum number ຕົວຢ່າງເນາະ, ເວົ້າໄວໂພດບໍ່ກີ້ນີ້. ຖ້າວ່າ sum number ໃຫຍ່ກວ່າ 3 ຫຼືວ່າ sum number ນ້ອຍກວ່າ 8 ໃຫ້ສະແດງ welcome admin ອອກມາ. ໃນນີ້ເງື່ອນໄຂເປັນຈິງ ເພາະວ່າ sum number ມັນ 6 ແມ່ນບໍ່? ມັນໃຫຍ່ກວ່າ 3 ຢູ່ແລ້ວ ແລ້ວກະນ້ອຍກວ່າ 8 ພ້ອມເນາະ, ແປວ່າຖືກທັງສອງເງື່ອນໄຂ, ຖືກແລະຖືກ, ມັນກໍເລີຍສະແດງອອກມາ. ບາດນີ້ແອດມິນລອງປ່ຽນເປັນ 9 ເດ້, ແປວ່າ sum number ນີ້ບໍ່ນ້ອຍກວ່າ 8 ແລ້ວໃດ໋ ບາດນີ້ ມີແຕ່ໃຫຍ່ກວ່າ 3 ນັ້ນຖືກ ແມ່ນບໍ່? ຖືກເບື້ອງດຽວ. ມັນຈະສະແດງບໍ່? ກໍຍັງສະແດງຄືເກົ່າເນາະ, ເພາະວ່າສິ່ງທີ່ or ຢາກໄດ້ກໍຄືຖືກອັນໃດອັນໜຶ່ງກໍໄດ້, ຖືກອັນໃດອັນໜຶ່ງແປວ່າຈະສະແດງອອກມາໃຫ້ເນາະ. ເປັນແນວໃດສຳລັບການໃຊ້ພວກໂລຈິກມາຫຼິ້ນກັບ if? ສິ່ງທີ່ເຮົາຮູ້ມື້ນີ້ກໍຄື ໃຫຍ່ກວ່າ, ນ້ອຍກວ່າ, ໃຫຍ່ກວ່າຫຼືເທົ່າກັບ, ນ້ອຍກວ່າຫຼືເທົ່າກັບ, ບໍ່ຖືກ, ບໍ່ເຂົ້າ, ບໍ່ເທົ່າກັນ. ບໍ່ເທົ່າກັນໄດ້ເວົ້າແລ້ວບໍ່ເນາະ? ລືມລະ. ບໍ່ເປັນຫຍັງເນາະ, ໄອເດຍເກົ່າເນາະ. ຖ້າວ່າ sum number ບໍ່ເທົ່າກັບ 4 ໃຫ້ສະແດງ ຫຍັງບໍ່ສະແດງ, ຄິດວ່າທຸກຄົນໜ້າຈະເຂົ້າໃຈດີເນາະ. ແລ້ວກະ and ກັບ or ເນາະ, ເຊິ່ງໄດ້ເວົ້າໄປກີ້ນີ້ and ກັບ or. and ນີ້ແມ່ນຕ້ອງຖືກໝົດສອງເບື້ອງຈຶ່ງຈະສະແດງຄ່າອອກມາ, or ຖືກເບື້ອງໃດເບື້ອງໜຶ່ງກໍໄດ້ເນາະ, ປະມານນີ້. ເປັນແນວໃດ? ຂໍຝາກໄວ້ເທົ່ານີ້ກ່ອນເນາະ ສຳລັບບົດທີ 7 ສຳລັບພວກໂລຈິກຂອງທາງຄະນິດສາດທີ່ເອົາມາໃຊ້ກັບ if ເນາະ. ຖ້າມີບ່ອນໃດບໍ່ເຂົ້າໃຈ ຫຼືວ່າເວົ້າໄວໂພດ ຢາກໃຫ້ອະທິບາຍໃໝ່ ກະຄອມເມັນບອກໄດ້ເນາະ, ແອດມິນຈະເວົ້າໃໝ່, ຈະຄອມເມັນແລ້ວກະຕອບໃໝ່ໃຫ້ເຂົ້າໃຈເຄລຍໆ ແລ້ວກະເພື່ອບົດຕໍ່ໄປຈະໄດ້ງ່າຍຂຶ້ນເນາະ. ຈັ່ງໃດກະຂໍຈົບໄວ້ເທົ່ານີ້ກ່ອນ ແລ້ວພົບກັນໃໝ່ກັບບົດທີ 8 ບົດຖັດໄປຈະກ່ຽວກັບຫຍັງ ຕິດຕາມກັນໄດ້ເນາະ ໃນເພຈລາວແຮັກເກີ ຫຼືວ່າເວັບແຟນຄຸງ ຫຼືວ່າແອັກເຄົາຢູທູບໂຕນີ້. ສຳລັບມື້ນີ້ ໄປກ່ອນ ຂອບໃຈຫຼາຍໆ.